າທຸ ສາທຸ ສາທຸ. ສະບາຍດີ FC ຍິນດີຕ້ອນຮັບສູ່ຊ່ອງຍາຍນ້ອຍຄົນບ້ານນອກ. ເບິ່ງກັນ ຕາມຫຼັງເນາະ ນັ່ງໃຫ້ເຕັມ ນັ່ງພັກຜ່ອນ ເພາະວ່າລໍຖ້າເວລາຂອງພະທຳມະດົນຢູ່ເນາະ 2 ໂມງ ໃຫ້ເພິ່ນເລີ່ມຕັ້ງຂະບວນ ເພື່ອຈະໄດ້ແຫ່ຄົນກະລະທິດເນາະ. ຫຼັງຈາກນັ້ນເຮົາກໍຈະມານັ່ງໄຫວ້ພະ ສະມາທານສິນ ຟັງເທດ ຟັງທຳ ຟັງສູດ ບໍລິກຳທຳບຸນ ຮັບພອນຈາກພໍ່ແມ່ຄູບາອາຈານເນາະ. ຈາກນັ້ນກໍເລີຍຈະໄດ້ ຄືແມ່ອອກແກ້ວໃຈ ທຳການບິດບ້ານໃດ ບ້ານໜອງບວກທົ່ງ ອຸປະໂມທະນາເປັນປັດໄຈຢູ່ 100,000 ກີບ. ສາທຸ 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 ອະນຸໂມທາມິ. ກໍຂອບອົກຂອບໃຈ ຂໍອະນຸໂມທະນາບຸນນຳເດີ ຂໍເປັນທາງແກ້ວສາມທິດສິບປະການ ກິນຈະບົກເຈັບຈະລົງ ປາດຖະໜາສິ່ງໃດ ຂໍໃຫ້ສົມດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການດ້ວຍເທີ້ນ. ເຊີນຍາດໂຍມທ່ານໃດມາຮອດກໍເຊີນຍາດໂຍມໄດ້ຕາມອັດທະຍາໄສເດີ. ຂໍອະນຸໂມທະນານຳແມ່ຮັງ ຄັນທະວົງ ພ້ອມດ້ວຍລູກຫຼານບ້ານໜອງບວກໃຕ້ ອຸປະໂມທະນາປັດໄຈ ເປັນປັດໄຈຢູ່ 200,000 ກີບ. ສາທຸ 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 ອະນຸໂມທາມິ. ຕິດຕາມມາດ້ວຍສັດທາແມ່ໃຫຍ່ ແມ່ນ້ອຍ ບ້ານໜອງບວກໃຕ້ ອຸປະໂມທະນາປັດໄຈມາ 100,000 ກີບ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. ຂໍອະນຸໂມທະນານຳເຈົ້າພາບເຈົ້າສະຖານ ເອົາຕົວແທນໂຍມທຸກຄົນທຸກທ່ານເດີ ທີ່ໄດ້ມາຮ່ວມແບ່ງກິນແບ່ງທານເນາະ ຮ່ວມໂມທະນາບຸນ ເຂົ້າໃນງານບຸນຮີດຊະຕາ ຫຼືວ່າສືບສັງຫະເນາະ. ຖ້າວ່າເວົ້າສືບສັງຫະ ບາງຄົນບາງທ່ານກໍຈະບໍ່ຄ່ອຍເຂົ້າໃຈປານໃດ ເພາະວ່າໃນຮີດ 12 ນະ ຮີດທີ 7 ນີ້ບໍ່ຄ່ອຍໄດ້ຈັດປານໃດເນາະ ເອົາເປັນແນວໂນ້ມເນາະ ເຮົາຈະບໍ່ຄ່ອຍປາກົດເຫັນວ່າວັດເພິ່ນຈັດ ກໍຄືບຸນເຂົ້າຊີ ຫຼືວ່າບຸນເຂົ້າສາລາ ບຸນຮັກສາພະທາດດິນ ເຮົາກຸ້ມຫູກຸ້ມຕາກັນເນາະ ເພາະວ່າເມື່ອຮອດລະດູນັ້ນກໍທາງວັດທຸກໆວັດກໍຈັດພ້ອມພຽງກັນ ແຕ່ວ່າບຸນສືບຊະຕາບ້ານເມືອງນີ້ ສ່ວນໜ້ອຍນະທີ່ເພິ່ນໄດ້ຈັດ ສ່ວນໜ້ອຍທີ່ເພິ່ນໄດ້ຈັດ ແຕ່ກໍບໍ່ໄດ້ກຳນົດວ່າຕ້ອງຈັດພ້ອມໆກັນອີກເນາະ ເປັນບຸນທີ່ເຮົາມີໃນຮີດ 12 ແລະ ຢູ່ໃນຊ່ວງລະຫວ່າງເດືອນ 7 ທີນີ້ກໍຖືວ່າເປັນບຸນໃຫຍ່ຂອງຊາວບ້ານທີ່ໂຄກະບອງຂອງພວກເຮົາເນາະ ທີ່ໄດ້ພ້ອມພຽງກັນຈັດງານບຸນນີ້ຂຶ້ນມາ ເພື່ອຊຳລະ ຫຼືວ່າຊຳລະສະສາງສິ່ງທີ່ບໍ່ດີ ໃຫ້ອອກຈາກບ້ານຈາກເມືອງໄປເນາະ. ເພາະວ່າການຈັດງານບຸນຄັ້ງນີ້ກໍເປັນ ໜ້ອຍໜຶ່ງກໍໄດ້ ໜ້ອຍໜຶ່ງຫວາ ໜ້ອຍໜຶ່ງເນາະ ສິ່ງທີ່ບໍ່ດີຕ່າງໆ ຢ່າງທີ່ອາດຕະມາພາບໄດ້ກ່າວໄວ້ວ່າ ແຕ່ພວກສິ່ງໃດທີ່ມັນເສົ້າໝອງ ໂດຍສະເພາະຈະເປັນລົດ ເປັນເຄື່ອງໃຊ້ຕ່າງໆ ຖ້າວ່າເຮົາເອົາມາຮັກມາລ້າງ ມາຊຳລະຂີ້ຝຸ່ນ ມັນກໍຈະເກີດງານໃໝ່ຂຶ້ນມາ ເຊັ່ນດຽວກັນກັບຄວາມເຈັບຄວາມໄຂ້ ສິ່ງທີ່ບໍ່ດີ ປີໜຶ່ງເຮົາມາພັກ ເຮົາມາຊຳລະສະລ້າງອອກໄປ ກໍເຮັດໃຫ້ພໍ່ແມ່ປະຊາຊົນຢູ່ເຢັນເປັນສຸກເນາະ. ສະນັ້ນປີນີ້ກໍທາງອົງການສົງ ອົງການປົກຄອງ ຊາວບ້ານເມືອງ ພາຍໃນເມືອງກໍໄດ້ພ້ອມພຽງກັນ ວັນທີ 5 ຫາວັນທີ 8 ເດືອນມິຖຸນາ ໃນການຈັດງານບຸນຄັ້ງນີ້ ມື້ນີ້ກໍຖືວ່າເປັນມື້ທີສາມ ຂອງການສືບສັງຫະ ສືບປະລິບັດຟັງກົນຟັງເທດ. ມື້ນີ້ພິເສດ ພວກເຮົາໄດ້ຟັງເທດຢູ່ສີ່ກັນ. ໃສ່ປາແດກສຸກບໍ່? ມື້ນີ້ໄດ້ມີການເທດພຸດທະມົນຄາຖາບົດຫ້າແກ້ວ ເປັນການເທດຍອດທິບເນາະ ທີ່ເອົາໄປຍອດນິຍົມຂອງພວກເຮົາໄດ້ຮັບຟັງ ບໍ່ວ່າຈະເປັນງານບຸນເກີດງານໃຫຍ່ ງານບຸນຕ່າງໆ ຕ່າງໆ ເຮັດບຸນຖວາຍເພນ ພວກເຮົາກໍຈະນິມົນກັນສູດພຸດທະມົນຄາຖາ ມີກົດນາງເຈົ້າວ່າ ບາງຄົນກໍໄປເກັບ ບາງຄົນກໍເກັບເງິນຢູ່ໃນແຕ່ລະທິດທີ່ເພິ່ນວາງ ບາງຄົນກໍໄດ້ສ່ຽງໂຊກເນາະ. ອັນນີ້ເປັນຄວາມມັກຂອງແຕ່ລະຄົນ. ແຕ່ວ່າທາງສົງຖາມວ່າ ພໍ່ແມ່ຄູບາອາຈານຫ້າມບໍ່? ເພິ່ນກໍບໍ່ໄດ້ຫ້າມ ແຕ່ເພິ່ນກໍບໍ່ໄດ້ສົ່ງເສີມເນາະ ການຊື້ຫວຍເລີຍ ຊື້ເລກ ທາງສົງເຮົາກໍບໍ່ໄດ້ສົ່ງເສີມ ແຕ່ກໍບໍ່ໄດ້ຫ້າມ ແຕ່ວ່າໃຫ້ ແຕ່ລະ ໃຫ້ແມ່ຄ້າຕຳໃຫ້ບາດນີ້ ຊື້ກໍດີ ຕຳໃຫ້ລູກຊາຍ ກຳລັງ ທີ່ໄດ້ມອບໃຫ້ພະອາຈານ ເປັນພິທີກອນໂຄສົກ ທຳໃຫ້ນ້ອງລຳລວຍເດີ ຊິບໍ່ເມື່ອຍບໍ່ ແມ່ຕຳເອງ ເປັນສາມໜ່ວຍ ອາຈານບຸນເລື່ອງມາເປັນໂຄສົກເພື່ອຕ້ອນຮັບສັດທາຂອງອົງການຍາດໂຍມເນາະ. ສຳລັບທີ່ໄດ້ເຮັດໜ້າທີ່ ກໍຕຳໃຫ້ແມ່ແດ່ ເປັນຫຼາຍທ່ານຫຼາຍຄົນກໍເດີນທາງມາຮອດເກືອບເຖິງແລ້ວ. ກິນບໍ່ ຕຳບັກຫຸ່ງ ຊິຕຳໃຫ້ ກິນບໍ່? ຊິຕຳ ເອື້ອຍຊິຕຳໃຫ້. ຂອບໃຈ. ເພື່ອມາຮອດແລ້ວ ເກັບພາບ ຖ່າຍພາບເປັນທີ່ລະນຶກກໍໄດ້ເຊັ່ນດຽວກັນເດີ. ໃນຊ່ວງທີ່ພວກເຮົາກຳລັງໄດ້ເຂົ້າສູ່ພິທີທາງສາສະໜາ ກໍຍ່າງໄປຍ່າງມາໄດ້ຕາມອັດທະຍາໄສ ລົມກັນໄດ້ ເວົ້າກັນໄດ້ເນາະ ເອີ້ນຫາກັນໄດ້. ແຕ່ວ່າໃນຊ່ວງທີ່ພວກເຮົາເຂົ້າສູ່ພິທີທາງສາສະໜາ ໃຫ້ງົດໃສ່ສຽງຕໍ່ພະພຸດ ພະທຳ ພະສົງ ເພື່ອໃຫ້ງານນີ້ມີຄວາມສັກສິດ. ສະນັ້ນກໍຝາກໄວ້ເດີ ສຳລັບຄົນຍາດໂຍມ ຕໍ່ໄປກໍຈະໄດ້ມອບໝາຍໃຫ້ກັບອົງທີ່ເພິ່ນຈະໄດ້ມາເປັນພິທີກອນຕ້ອນຮັບຂອງຄົນຍາດໂຍມ ຕໍ່ໄປຂໍກາບນະມັດສະການນິມົນເດີ ສະບາຍ. ໂດຍ ກາບຂອບອົກຂອບໃຈທ່ານພະອາຈານ ສີທອງ ເພັດເງິນ ຄະນະ ອສ ເມືອງສີໂຄດຕະບອງ. ແລະໃນເວລາຕອນນີ້ກໍແມ່ນເຮົາກໍກຽມ ກໍຄືການກຽມຕ້ອນຮັບຍາດໂຍມເຮົາຜູ້ທີ່ເຮົາໂປຣໂມທະນາຢູ່ໃນຊ່ວງກ່ອນ ກໍຄືເວລາ 2 ໂມງເນາະ.